ຄັກຂະໜາດ ຢູ່ທົ່ງໄຮ່ທົ່ງນາ. ສະບາຍດີ ສະບາຍດີ. ເບິ່ງ ຊິເຂົ້າມາເບິ່ງກ່ອນ ມາແລ້ວບໍ່ໄດ້ມາແວະຈັກເທື່ອ. ໂອ້ ເພິ່ນບໍ່ລ້ຽງໝູ. ອັນໃດກໍ ປ່າບັກສາລີງາມແທ້ໆ. ເອີ ປ່າບັກສາລີ. ໃຜນີ້ ແມ່ແຫຼ້ບໍ່ ຫຼືໃຜ? ລູກສາວເພິ່ນ. ເອີ ລູກສາວ. ເອີ ບັນຍາກາດຍາມແລງຢູ່ທີ່ ສປປ ລາວ. ປາດເຕີ ອາກາດສົດໃສດີພີ່ນ້ອງ. ບັນຍາກາດຍາມແລງ ນີ້ຄືທົ່ງນາ ບ້ານດົງຫົວຄຳ ເມືອງໄຊພູທອງ ແຂວງສະຫວັນນະເຂດ. ໂອ້ ແຕ່ເພິ່ນຕຶງນ້ຳໄວ້ພີ່ນ້ອງເອີຍ. ເພິ່ນເອົານ້ຳ ອັນນີ້ເປັນນ້ຳຝາຍນ້ຳລົ້ນ ຝາຍຊົນລະປະທານ ເພິ່ນກໍຕັນຫ້ວຍ ມັນກໍລົ້ນມາທີ່ເນາະ. ອັນນີ້ມີພໍ່ແມ່ພີ່ນ້ອງໄລ່ງົວເຂົ້າຄອກເຂົ້າແລງຍາມເຊົ້າໆ ຍາມແລງໆ ພີ່ນ້ອງເອີຍ. ຕອນນີ້ເປັນເວລາຍາມແລງ ຍາມເຊົ້າຍາມແລງເລີຍພີ່ນ້ອງ. ເພິ່ນເອົາງົວເອົາຫຍັງອອກ. ນີ້ເດັກໆກໍມາຫຼິ້ນ ຫຼິ້ນນ້ຳ. ບາດເຕີ ນ້ຳສ່ຳຍາມຝົນ ສ່ຳເດືອນ 6 ພີ່ນ້ອງເອີຍ. ນ້ຳມັນຄືຫຼາຍແທ້ ເດັກໆ. ໂອ້ ຕົກປາພ້ອມບໍ່? ຮະ ໄດ້ບໍ່ຕົກປາຫະ? ຍາມເຊົ້າໆ ເພິ່ນກໍຊິໄລ່ງົວອອກ ຍາມແລງເພິ່ນກໍໄລ່ເຂົ້າ. ແຕ່ວ່າເຮົາກໍຊິຍ່າງໃຫ້ມັນທັນຝູງງົວຝູງນີ້ພີ່ນ້ອງ. ເອີ ເຕີ ນີ້ ອັນນີ້ເປັນບັນຍາກາດບ້ານທົ່ງນາບ້ານດົງ. ອັນນີ້ກໍເປັນດອນຫໍ ດອນປູ່ຕາ. ເຈົ້າມາແຕ່ລ້ຽງງົວແຕ່ໃສເດ? ຮະ? ປາເກັດ ປາເກັດ ປາເກັດບໍ? ປາດ ເຖິງວ່າປາເກັດນີ້ຍັງຫຼາຍຄືເກົ່າເນາະ. ຄັກອີ່ຫຼີງົວເຈົ້າເດ້. ໄປລ້ຽງຢູ່ນາເຈົ້າບໍ? ປາດໂທ້ ມາຍາມໃດກໍເຫັນແຕ່ລ້ຽງງົວ. ມາເມື່ອວານນີ້ ປີໃດກໍລ້ຽງງົວເນາະເຈົ້າເນາະ. ບໍ່ໜາວບໍ? ອາກາດໜາວແຫຼະ. ເອີ ອັນນີ້ກໍເປັນດອນປູ່ຕາ ບ້ານດົງຫົວຄຳ. ເອີ ລ້ຽງງົວ. ເບິ່ງໆ ຂ້ອຍຊິຖ່າຍຄລິບເຈົ້າ ບັນຍາກາດໄປລ້ຽງງົວ. ອັນນີ້ຜູ້ສາວໄປລ້ຽງງົວພີ່ນ້ອງເອີຍ. ເພິ່ນເປັນປ້າຂ້ອຍນີ້ແຫຼະ ເພາະວ່າຂ້ອຍກໍມາເປັນເຂີຍຢູ່ທີ່ບ້ານດົງຫົວຄຳ ເມືອງໄຊພູທອງ ແຂວງສະຫວັນນະເຂດ. ຍາມຄ່ຳໆ ເພິ່ນກໍໄລ່ງົວເຂົ້າຄອກເຂົ້າແລງ. ເດັກໆ ນີ້ລູກຫຼານມາລ້ຽງງົວ ລະວັງລົດເດີ. ລົດໃຜ? ລົດໄຖໃຜ? ຮະ? ໄຖພໍ່ກອນບໍ? ບັນຍາກາດເພິ່ນໄລ່ງົວເຂົ້າຄອກເຂົ້າແລງ. ສະບາຍດີ ມາແຕ່ນານ້ອງລົມບໍ? ແລ້ວເບິດແລ້ວ. ຍັງບໍ່ໄດ້ໄປຮອດນານ້ອງລົມຊ້ຳ. ມື້ອື່ນເບິ່ງໄປພຸ້ນກ່ອນ ບ່ອນງົວຫຼາຍໆພຸ້ນ. ງົວໃຜ? ງົວທິດມີບໍ? ມາສະທົງບໍ? ບັນຍາກາດຍາມເຊົ້າໆ ຍາມແລງໆ ຍາມແລງກໍວ່າຍາມເຊົ້າພີ່ນ້ອງເອີຍ. ລົງທີບ ມັນຖືກອາກາດເຢັນອາກາດໜາວ. ອັນນີ້ຍາມແລງພີ່ນ້ອງ. ພີ່ນ້ອງເພິ່ນກໍໄລ່ງົວເຂົ້າບ້ານ. ອັນນີ້ຄືບ້ານຍາຍສຸ ບ້ານດົງຫົວຄຳ ເມືອງໄຊພູທອງ ແຂວງສະຫວັນນະເຂດ. ໄປໄວໆ ຊິມາຖ່າຍຄລິບໄປໃຫ້ເມກາເບິ່ງ ໃຫ້ພີ່ນ້ອງຕ່າງປະເທດເບິ່ງ. ໄປລ້ຽງຢູ່ທາງໃດມານີ້? ສະບາຍດີພໍ່ເຖົ້າ ສະບາຍດີ. ເອີ ໄປລ້ຽງງົວ. ໃສລະເຖົ້າທອງໄດ້ສະ? ທອງຍັງບໍ່ມາ. ເອົ້າ ເອີ ທັນໄດ້ມາ. ເອີ ອງ ເຖົ້າຊຽງມີ ເຖົ້າໄລ່ ເຖົ້າ ເຂົ້າເສັ້ນນັ້ນບໍ່? ເຂົາເຂົ້າເສັ້ນນະ. ໄປລັດເບິ່ງເຂົາເຈົ້າກ່ອນ ໄປລັດໂລດ ກຳລັງ ເອົາບັນຍາກາດຍາມແລງນີ້ແຫຼະ. ຍ່າງຂຶ້ນລັດທາງກຸບົກນີ້. ໂດຍ ຊິໄປລັດທາງພຸ້ນແຫຼະ. ອັນນີ້ເປັນບັນຍາກາດຍາມແລງ ເພິ່ນມາແຕ່ລ້ຽງງົວ. ອັນນີ້ກໍລານມັນ ຕາກມັນ ພີ່ນ້ອງເອີຍ ຕາກມັນ. ເພິ່ນກໍນອນຢູ່ນາ ນອນຢູ່ນາຢູ່ໄຮ່. ອາຊີບຫຼັກໆເພິ່ນກະເຮັດນາ ທຳນາ. ອັນນີ້ເພິ່ນປູກມັນ ແລ້ວກໍເພິ່ນກະມາຝານ ມາຕາກ ນີ້ ມາຕາກມາຝານ. ເຮົາກໍຊິລົງໄປພຸ້ນ. ອັນນີ້ຄືແຄມບ້ານ ບ້ານດົງຫົວຄຳ ເມືອງໄຊພູທອງ. ໂອ້ ໄປເບິ່ງທາງພຸ້ນພີ່ນ້ອງ. ນີ້ສວນຜັກ ຫຼັງຈາກໜ້າແລ້ງ ຕັດກົກເຂົ້າແລ້ວ ເພິ່ນກໍຊິປູກຜັກ ພໍໄດ້ກິນນຳຄອບຄົວພີ່ນ້ອງ ເຫຼືອກິນເພິ່ນກໍຂາຍ. ອັນນີ້ທາງ ສປປ ລາວ ເປັນອັນນ່າ ເປັນນ້ຳຄຳພີ່ນ້ອງເອີຍ ນ້ຳຄຳ ບໍ່ແມ່ນນ້ຳຝົນທີ່ຕົກລົງມາເດ້ ອັນນີ້ເປັນນ້ຳຄຳ. ໂອ້ ຕົ້ນຂາມຕົ້ນນີ້ກໍຫຼາຍປີແລ້ວ ຕັ້ງແຕ່ຜົມມາສູ່ເມຍພຸ້ນແຫຼະ ມາຢູ່ນຳຍາຍຊູເນາະ. ຕົ້ນຂາມຕົ້ນນີ້ກໍຍັງຄືເກົ່າພີ່ນ້ອງເອີຍ. ນີ້ເປັນບັນຍາກາດ. ໂອ້ ເຂົ້າໂພດເພິ່ນພຸ້ນ ໜ້າຊົມໜ້າແຊງ ເຂົ້າໂພດກໍງາມຂຽວ. ຄັກຂະໜາດ ຢູ່ທົ່ງໄຮ່ທົ່ງນາ. ສະບາຍດີ ສະບາຍດີ. ເບິ່ງ ຊິເຂົ້າມາເບິ່ງກ່ອນ ມາແລ້ວບໍ່ໄດ້ມາແວະຈັກເທື່ອ. ໂອ້ ເພິ່ນບໍ່ລ້ຽງໝູ. ອັນໃດກໍ ປ່າບັກສາລີງາມແທ້ໆ. ໝາກປ່າບັກສາລີ. ໃຜນີ້ ແມ່ແຫຼ້ບໍ່ ຫຼືໃຜ? ລູກສາວເພິ່ນ. ລູກສາວ. ປ່າບັກສາລີເພິ່ນງາມອີ່ຫຼີ. ນີ້ບັນຍາກາດບ່ອນເພິ່ນຢູ່ບ່ອນເຊົາ. ປາດໂທ້ ຖ້າມົນວັນນາ ອັນ ມາກໍຊິມາຢູ່ແບບນີ້ແຫຼະ. ໂອ້ ນ້ຳສ້າງ ນ້ຳໃນກໍບໍ່ໄດ້ອຶດພີ່ນ້ອງເອີຍ ສະດວກສະບາຍ. ຫຼາຍໂພດນ້ຳນະ. ມັນຍັງເກັບສາລີແລ້ວບໍ່? ເບິ່ງມາທາງພີ້ກ່ອນ. ປູກຊ້ອນກໍມີນີ້ ປູກຊ້ອນຂຶ້ນ. ອັນນັ້ນເປັນເຂົ້າໂພດ ທາງ ສປປ ລາວ ຊິເອີ້ນສາລີ. ໄຮ່ເຂົ້າໂພດ ຫຼັງຈາກປູກເຂົ້າ ຕັດກົກເຂົ້າແລ້ວ ເພິ່ນກໍຊິມາປູກເຂົ້າໂພດ. ແຕ່ວ່າບ້ານຂ້ອຍເອີ້ນ ທີ່ເອີ້ນສາລີ ທາງ ສປປ ລາວ ຊິເອີ້ນສາລີເດີພີ່ນ້ອງ. ຕົ້ນສາລີຫຼາຍອີ່ຫຼີ ກໍເຕັມສວນເຕັມໄຮ່. ປາດໂທ້ ໂອ້ ເພິ່ນປູກເຂົ້າໂພດ ປູກສາລີ. ນີ້ບັນຍາກາດທົ່ງໄຮ່ທົ່ງນາ ເຂົ້າໂພດ. ຕອນນີ້ບາງສ່ວນເພິ່ນກະເກັບເຂົ້າໂພດໄປນຳ ເພາະວ່າເພິ່ນປູກຫຼາຍລຸ້ນ ເພິ່ນຊິປູກຕົ້ມໃສ່ບຸນ ຂາຍບຸນເດືອນ 3. ນີ້ບັນຍາກາດທົ່ງໄຮ່ທົ່ງນາ ບັນຍາກາດດີເດ້ພີ່ນ້ອງ. ໂອ້ ຂຽວດີເນາະ ປູກຫຼາຍລຸ້ນເນາະ ສອງລຸ້ນພຸ້ນເນາະ. ສອງລຸ້ນ ສາມລຸ້ນ ສອງລຸ້ນ ສາມລຸ້ນພຸ້ນນຳເນາະ. ນີ້ລຸ້ນ ເອີຍ ລຸ້ນນີ້ສຸດທ້າຍ ລຸ້ນ ໄປ ຕາພົງໄປໃສ? ຢູ່ເຮືອນ ຂາຍໝາກສາລີແຕ່ລະມື້ກໍໄດ້. ເອົາໝາກສາລີໄປຂາຍແຫຼະ. ອັນນີ້ກໍມີລຸ້ນໜຶ່ງອີກ. ລຸ້ນໜຶ່ງ. ເຮົາປູກແລກໆ ກໍມັນກໍພໍດີເດືອນ 3 ເນາະ. ບຸນທັດໂພນເນາະ. ໂອ້ ງາມຢູ່ເດ້ນີ້. ເຮັດໄປໄປຊີ້ແຫຼະ ຄົນບ້ານເຮົາ ຊິເຮັດຫຍັງກໍບໍ່ເຮັດແນວນີ້. ເຮັດແນວນີ້ແລ້ວ. ເລີກເຂົ້າເລີກນ້ຳ ສາລີ ກ່ຽວເຂົ້າກ່ຽວນ້ຳ ແລ້ວກໍ ຂົນມັນແລ້ວ ຂົນມັນ. ມັນໄດ້ແລ້ວແຫຼະບໍ່? ມັນກໍຍັງບໍ່ແລ້ວ. ຢຸດຂາຍໝາກສາລີກ່ອນ. ທາງນີ້ມັນຊິແກ່ໄວເນາະ. ຕົວນີ້ແກ່ໄວໄດ໋ ຂາຍບໍ່ທັນກໍຫາແລ້ວ. ຄັກອີ່ຫຼີ ກະເສດບ້ານເຮົາ ກະເສດພໍພຽງ. ພໍພຽງ. ເຮັດເສດຖະກິດພໍພຽງ. ມາເຫິງປານໃດ? ມາມື້ວານນີ້. ຂ້ອຍກໍບັດມາຢູ່ບ້ານພຸ້ນແຫຼະ ຊິຢູ່ຄືໝູ່ ຈັກເຮັດຫຍັງບໍ່ເປັນນຳໝູ່ນີ້ແຫຼະ ມາກໍໄດ້ ເຮັດຫຍັງ ເຮັດໄຮ່ເຮັດນານີ້ແຫຼະ ເຮັດນາ ເຮັດນາກໍຊ່ອງຊິບໍ່ເປັນຄືໝູ່ແຫຼະ ໄປຢູ່ຫຼາຍປີແຫຼະ 30 ປີແລ້ວເດ້ໄປ ບໍ່ເປັນກໍຈ້າງ ມີແຕ່ຈ້າງ ລູກນ້ອງ ມີແຕ່ຈ້າງກັບຈ້າງ ຍາມຫຍັງກໍມັນຍາກ ລູກນ້ອງນຳບໍ່ອຶດ ເນາະ ມີເງິນຈ້າງ ຄະແນນເງິນຈ້າງກ່ອນ ເງິນຈ້າງກ່ອນ ບໍ່ໄດ້ຍາກ ໄປ ຄັກແລ້ວ ຄັກແລ້ວ ບັນຍາກາດດີ ຢູ່ໄປຕາມທົ່ງໄຮ່ທົ່ງນາ ປາດເຕີ ຄັກອີ່ຫຼີພີ່ນ້ອງເອີຍ. ບ້ານດົງຫົວຄຳ ເມືອງໄຊພູທອງ ສປປ ລາວ ຄັກໆໆ ບັນຍາກາດຄັກໂລດແຫຼະພີ່ນ້ອງເອີຍ. ນີ້ ນ້ຳ ໄຄແຕ່ນ້ຳບໍ່ອຶດເນາະ ນ້ຳຄຳໄຫຼມາໂລດພີ່ນ້ອງເອີຍ. ແນ່ ຫຼົ່ນແຫຼະ ຫຼົ່ນ ເພິ່ນຫຼົ່ນລົງນ້ຳບາດ ລົງຂີ້ຕົມບາດ ຊິເອົາໄດ້ ໄດ້ລົງນ້ຳແລ້ວ ຍາມໜາວມັນໜາວຊ່ຳນີ້. ຫຼົ່ນ ເພິ່ນລົງນ້ຳ ລົງຂີ້ຕົມ ຕາກມັນພ້ອມ. ໃສພໍ່ໃຫຍ່ບ້ານເພິ່ນໄປໃສ? ພໍ່ໃຫຍ່ບ້ານເຮືອນນີ້ ປູກມັນ ຫຼັງຈາກປູກເຂົ້າແລ້ວ ເກັບກ່ຽວເຂົ້າແລ້ວ ເພິ່ນກໍມາປູກເຂົ້າໂພດ ຫຼືວ່າປູກສາລີພີ່ນ້ອງ ແລ້ວກໍປູກມັນ. ອັນນີ້ມັນເພິ່ນກໍຕາກ ເສດຖະກິດພໍພຽງ ສປປ ລາວ ບ້ານດົງຫົວຄຳ. ມາເຖິງນີ້ກໍຈະໄດ້ຂໍຈົບຄລິບໄວ້ກ່ອນ. ຖ້າຊື່ນຊອບກໍກົດໄລ ກົດແຊ ກົດຊັບສະໄຄຣບ໌ນຳພີ່ນ້ອງ ຈະບໍ່ພາດຄລິບໃໝ່ໆ ໃຫ້ພີ່ນ້ອງ. ຂອບໃຈ ຂອບໃຈ. ໄປ ອ້າວ ບໍ່ເປັນຫຍັງດອກ ຄົນຖ່າຍຄລິບໄປເດ້ ມັນຊິຄ່ຳຊິມືດກ່ອນ. ມາເຫັນກັນກໍ ແມ່ນແຫຼະ ມາເຫັນກັນກໍມີແຮງແຫຼະນາ ດົນໆມາເທື່ອໜຶ່ງ. ແມ່ນ ຄັກແລ້ວ ເຫັນກັນທັງເຟສບຸກ ທັງຢູທູບ ມັນກໍບໍ່ຄັກໃດ໋ ບໍ່ຄືທັກທາຍໃດ໋. ຄັກໆໆ ເອົາ ພີ່ນ້ອງ ຈົບຄລິບໄວ້ກ່ອນເດີພີ່ນ້ອງ.